ໂດຍເນາະ ກໍສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ. ຕອນນີ້ກໍມາເຮືອນເຈ້ຈອຍເນາະ ອັນສາລາຊິຖ່າຍເປັນຄລິບສັ້ນເດີ ເພາະວ່າບໍ່ມີແບັດ. ສະບາຍດີເດີນະ. ສະບາຍດີ. ຖ່າຍເປັນຄລິບສັ້ນ ເພາະວ່າບໍ່ມີແບັດ. ໂອ້ ອັນນີ້ບໍ່ ເຮືອນຊານລ້ານແປດ? ໂດຍ ອັນນີ້ເຮືອນຊານລ້ານແປດຂ້ອຍນີ້ແຫຼະ. ໂອ້ ຫຼັງໃຫຍ່ແລ້ວນີ້ເນາະ. ອ້າວ ບໍ່ຢູ່ສ່ຳໃດນີ້ ລາວບໍ່ຢູ່ສ່ຳໃດນີ້. ບໍ່ຢູ່ເຫຣອ? ໂອ້ຍ ມາສອງຖ້ຽວແລ້ວ ຖືວ່າບໍ່ແມ່ນບຸນບໍ່ຕົງກັນກັບຂ້ອຍແລ້ວຊະ. ຍາຍ ພາກັນມາຫ້ອງມາຖາມເລີຍ. ບໍ່ແມ່ນ ຜູ້ຊາຍອັນນະ. ແມ່ນຜູ້ຍິງບໍ່? ເອີ້ນຍາຍໆຢູ່. ໂອ້ ປົກກະຕິລາວຢູ່ນີ້ແມ່ນບໍ່? ແມ່ນແຫຼະ. ຢູ່ຂ້າງຫຼັງເນາະ. ເບິ່ງໜໍ່ໄມ້ ຈັກດິນໃຜແຫຼະ ບໍ່ຮູ້ຄືກັນ. ເພິ່ນຢູ່ໄດ້ບໍ່? ໂດຍ ສະບາຍດີ. ໂດຍ ສະບາຍດີ. ເຫັນເກີບ. ນີ້ລົດລາວ. ຍາຍ ຍາຍ ຍາຍເອີຍ ສະບາຍດີນ້ອງໄມ້. ຈະມາແຕ່ໃສ? ບໍ່ແມ່ນ ຂ້ອຍຖາມຈະມາແຕ່ໃສທີ່ຜ່ານມານະ. ເຮັດວຽກຢູ່ໃສ? ນີ້ແຫຼະ ຢູ່ແຖວນີ້ແຫຼະ ແຖວໃຕ້ນີ້. ນຶກວ່າໄປວຽງຈັນ. ເຮົາຢູ່ວ່າຊິໄປແຫຼະ ຖ້າວ່າມັນບໍ່ມີວຽກເຮັດກໍຊິຂຶ້ນໄປ. ປາໂຕ ເອົາບໍ່ຕູ້ກັບໂທລະໂຄ່ງ ນີ້ບໍ່? ເອົາບໍ່ຕູ້ກັບໂທລະໂຄ່ງ. ໂດຍ ໂດຍ ມາກັບລູກສາວ. ນ້ອຍໆ ສາວນວນ ສາວນວນສາຍລຸຍ. ຊິກິນເບິ່ງໝາກໜຶ່ງ. ບໍ່ໄດ້ເຫັນກັນດົນເລີຍເນາະ. ເຫັນຢູ່ເດ້ຕອນ ຕອນນີ້ເຫັນກັນຢູ່ເດ້. ເຫັນ ນັ້ນແຫຼະ ເຮົາບໍ່ໄດ້ເຫັນກັນດົນແລ້ວ. ເຢັນເນາະ. ເຮົາບໍ່ໄດ້ເຫັນໃຜດົນແລ້ວ ເຮົາຢູ່ແຕ່ ບາງທີກໍຈົນດຶກດື່ນເດ້ ສາວນວນເອີຍ. ໄປໃສ? ເກັບເຫຼັກຢູ່ໃນຫັ້ນແຫຼະ. ນຶກວ່າໄປຫາຜູ້ບ່າວ. ເຊັດ ກໍມີແຫຼະຜູ້ບ່າວໃນໂຮງເຫຼັກເນາະ ໄປເກັບຢູ່ນັ້ນ ນັ່ງເກັບຢູ່ນັ້ນນະ. ຫຼືວ່າມັນຊິເກັບໄດ້ຫຼາຍເຕີບ? ໄດ້ເຄິ່ງ ໄປຕອນ 4 ໂມງ. ງ່ວງຢູ່. ເຮັດແລ້ວແຫຼະ ກໍເຮົາວ່າຊິຕອກໃຫ້ລູກ ເຮັດແລ້ວແລ້ວບໍ່ນີ້? ອັນໃດແມ່? ນີ້ເດ້. ໃນເຮືອນລາວເນາະ. ແມ່ໂຈມນີ້ເດ້. ໂຈມຫຼືຈ່ອຍ? ແລ້ວເອີ້ນອັນຊື່ແທ້ລາວກໍໂຈມຫັ້ນແຫຼະລູກເອີຍ. ໂອ້ ລາວໃສ່ ແມ່ດິນລາວມາເລີຍບໍ່ນີ້? ແມ່ນ. ໃສ່ໂຊລາເຊວເນາະ. ໂອ້ ດິນລາວອັນນີ້. ເດ້ ເດ້ ເຫັນບໍ່ຫຼັກຫັ້ນເດ້. ລາວຂາຍກໍໄດ້ຫຼາຍແສນເຕີບເດ້.